ສະບາຍດີຕອນແລງທຸກຄົນ, ມື້ນີ້ກໍຄືຈະມາຣີວິວເຮັດວຽກຕອນແລງ ແລ້ວກໍຊິມາເຮັດແນວກິນກິນຕອນແລງ ແລ້ວກໍຊິມາຕອບຄອມເມັນທີ່ຫຼາຍໆຄົນຖາມມາເດີ. ບາງຄົນກໍຍັງສົງໄສວ່າ ຈອຍ ເຈົ້າເຮັດວຽກຫຍັງເນາະ? ເຈົ້າຄືແບບວ່າແຕ່ລະມື້ຄືແບບ ຄືວ່າຊິດຸໝັ່ນແຮງ, ແຕ່ລະມື້ຄືແບບວ່າເຫັນແຕ່ໄປເລາະເຮັດວຽກຊຸມື້ ເຮັດວຽກນັ້ນວຽກນີ້ ວຽກນີ້ວຽກນັ້ນໄປເລື້ອຍໆແບບນີ້. ຄືຄຳຕອບກໍຄືທຸກຄົນ ວຽກຂອງຈອຍກໍແມ່ນ ດຽວນີ້ກໍຊ່ວຍງານພໍ່ແມ່ ຮອດຍາມເຮັດໄຮ່ເຮັດນາກໍຊ່ວຍງານພໍ່ແມ່ເຮັດໄຮ່ເຮັດນາ, ຮອດຍາມພັກຜ່ອນກໍເລາະຖ່າຍຄລິບນູ້ນນີ້ນັ້ນ. ແຕ່ໂດຍລວມວຽກຂອງຈອຍໃນຕອນນີ້ກໍຄືຕ້ອງເລາະຫາຖ່າຍຄລິບໃຫ້ທຸກຄົນເບິ່ງໃນແຕ່ລະມື້ ຫາເງິນອາກາດ ເພາະວ່າເລີ່ມມີລາຍໄດ້ຈາກອາກາດແລ້ວ. ເພາະສະນັ້ນຄືດົນໆຈະ ໂດຍລວມທຸກແຕ່ລະມື້ຈອຍກໍຕ້ອງມາຖ່າຍຄລິບໃຫ້ທຸກຄົນເບິ່ງແບບນີ້ນະ. ແຕ່ລະມື້ຕື່ນເຊົ້າມາຈອຍກໍຕ້ອງມາຖ່າຍຄລິບໃຫ້ທຸກຄົນເບິ່ງ ເຮັດແນວກິນກິນເອງນູ້ນນີ້ນັ້ນ ເພື່ອຖ່າຍໃຫ້ທຸກຄົນເບິ່ງ. ຕົກແລງມາກໍຕ້ອງຖ່າຍຄລິບໃຫ້ທຸກຄົນເບິ່ງ, ມື້ສວຍກໍຖ່າຍຄລິບໃຫ້ທຸກຄົນເບິ່ງ. ແຕ່ວ່າໂດຍລວມຄືຈອຍຈະໃຊ້ຊີວິດຄົນດຽວຢູ່ໃນນາເດີ. ຫຼາຍຄົນກໍຖາມມາວ່າ ຈອຍບໍ່ຢ້ານຫວາຢູ່ນາຄົນດຽວ? ຄຳຕອບກໍຄືບາງຄັ້ງກໍຢ້ານ ບາງຄັ້ງກໍບໍ່ຢ້ານເດີທຸກຄົນ. ເພາະວ່າໂດຍລວມແລ້ວຢູ່ນາຈອຍມັນກໍບໍ່ໄດ້ຢູ່ຕິດທາງໃຫຍ່ອີ່ຫຍັງ, ມັນກໍແບບບ້ານຈອຍ ຄົນຂີ້ຂະໂມຍ ຫຼືວ່າໂຈນກໍບໍ່ໄດ້ມີຫຼາຍຂະໜາດນັ້ນນະ. ຄືແບບວ່າຈະແບບມີເລັກໆນ້ອຍໆ, ແຕ່ວ່າຢູ່ໃນນາເວລາເຮົາລ້ຽງສັດ ເຮົາກໍຕ້ອງນອນເຝົ້າຄືເກົ່າລະ. ຄັນເຮົາບໍ່ນອນເຝົ້າ ດຽວຄົນກໍຊິມາລັກມາຂະໂມຍຫັ້ນແຫຼະ. ແຕ່ເວລາເຂົາລັກເປັດລັກໄກ່ອີ່ຫຍັງນູ້ນນີ້ນະ ເວລາເຂົາລັກເຄື່ອງຂອງ ຫຼືວ່າສັດລ້ຽງທີ່ເຮົາລ້ຽງ ທີ່ມັກເຫັນທີ່ເຂົາລັກ ເຂົາຈະເປັນສັດປະເພດນ້ອຍເລີຍທຸກຄົນ, ຢ່າງເຊັ່ນ ໂຕເປັດ ໂຕໄກ່ ຫຼືວ່າໂຕໝູແບບນີ້ນະ ເຂົາມັກຈະລັກ ເພາະວ່າເຂົາແບກໄປໄດ້. ແຕ່ວ່າໂຕງົວໂຕຄວາຍນີ້ ເຂົາຈະບໍ່ມີການລັກຂະໂມຍອີ່ຫຍັງເລີຍເດີ, ເພາະວ່າງົວໂຕຄວາຍມັນໂຕໃຫຍ່ ເຂົາລັກໄປບໍ່ໄດ້. ເນື່ອງຈາກວ່າເສັ້ນທາງບ້ານຈອຍ ຄືຫຼາຍໆຄົນເຫັນນັ້ນແຫຼະ ເປັນເສັ້ນທາງລຳບາກ ກວ່າລົດໃຫຍ່ຊິມາຮອດໄດ້ ມັນກໍຄືບໍ່ແມ່ນເລື່ອງງ່າຍ. ເພາະສະນັ້ນ ຄືເຂົາຈະບໍ່ໄດ້ລັກໂຕງົວໂຕຄວາຍ ເພາະວ່າຄັນລັກໂຕງົວໂຕຄວາຍ ຈະເອົາໄປຂາຍໃນເມືອງກໍເອົາໄປບໍ່ໄດ້ ເພາະວ່າທາງມັນກໍລຳບາກແບບນີ້ນະ, ກວ່າຊິໄດ້ໂຕງົວໂຕຄວາຍໄປມັນກໍລຳບາກ. ເພາະສະນັ້ນ ເລື່ອງເຄື່ອງຂອງອີ່ຫຍັງທີ່ເຂົາມັກລັກຢູ່ບ້ານຈອຍ ສ່ວນຫຼາຍເຂົາຈະລັກເປັນປະເພດສັດນ້ອຍ ຢ່າງເຊັ່ນ ໂຕເປັດ ໂຕໄກ່ ອີ່ຫຍັງແບບນີ້ ແລ້ວກໍໂຕໝູທີ່ເຮົາລ້ຽງຫັ້ນນະ. ເພາະສະນັ້ນເຮົາກໍເລີຍຕ້ອງນອນເຝົ້າ. ຈອຍແມ່ນອາສາແບບນອນນາເຝົ້າໂຕສັດລ້ຽງ ແລ້ວກໍຢ່າງໜຶ່ງກໍຄືຖ່າຍຄລິບຂອງຈອຍ ເພາະວ່າເວລາຈອຍຖ່າຍຄລິບນີ້ ຈອຍຕ້ອງໃຊ້ສະມາທິເດ້ທຸກຄົນ. ເວລາຖ່າຍຄລິບນີ້ຫຍັງ ບາງທີກໍຍັງສາມາດຖ່າຍໄດ້ຫຼາຍຄົນໄດ້ ແລ້ວເວລາມາຕັດຄລິບ ຫຼືວ່າພາກສຽງນີ້ ເຮົາຕ້ອງໃຊ້ສະມາທິຢູ່ຄົນດຽວ ບໍ່ຕ້ອງໃຫ້ຍິນສຽງອີ່ຫຍັງ ຍິນແຕ່ສຽງຂອງເຮົາ ເພື່ອເວລາຕັດຄລິບມັນຈະຕ້ອງໃຊ້ສະມາທິອີ່ຫຍັງຫຼາຍນະ ກວ່າຈະໄດ້ແຕ່ລະຄລິບນີ້ມັນບໍ່ແມ່ນເລື່ອງງ່າຍ. ເພາະສະນັ້ນຈອຍກໍເລີຍຕ້ອງອາໄສຢູ່ນາຄົນດຽວ. ຈາກເປັນຄົນທີ່ແບບຂີ້ຢ້ານແຮງໃນສະໄໝຕອນຍັງນ້ອຍ ຄືບໍ່ກ້າອອກເຮືອນເລີຍ ເພາະແຕ່ວ່າມືດມາ, ແຕ່ວ່າຕອນນີ້ຄືໄປໃສກໍໄດ້ໝົດ. ບາງຄັ້ງກໍຮູ້ສຶກຂີ້ຢ້ານ ແຕ່ເວລາຢ້ານຈອຍກໍຊິເຮັດໂຕຄືຈັ່ງບໍ່ຢ້ານ ເພາະວ່າເຮົາຕ້ອງອາໄສຢູ່ຄົນດຽວໃຫ້ໄດ້ ເພາະວ່າເຮົາຊິມາໃນເສັ້ນທາງຖ່າຍຄລິບ ເຮົາຕ້ອງອາໄສຕົວຂອງເຮົາຄົນດຽວ ເພາະວ່າຄັນເອົາຄົນອື່ນມາຫຍຸ້ງກ່ຽວ ມັນກໍໜ້າຈະໄປບໍ່ໄດ້. ເພາະວ່າຄັນເຮົາຊິໃຫ້ຄົນອື່ນມາຢູ່ນຳ ຫຼືວ່າມາຊ່ວຍງານແຕ່ລະມື້ ເຮົາກໍຕ້ອງມີເງິນເດືອນໃຫ້ເຂົາ ຫຼືໄມ່ກໍຕ້ອງແບບວ່າແບບມີເງິນທີ່ແບບອາຊີບໝັ້ນຄົງ ເຮົາຈັ່ງຈະສາມາດໃຫ້ຄົນອື່ນມາຢູ່ນຳໄດ້. ເພາະສະນັ້ນ ເຮົາເຮັດງານໄດ້ເລັກໆນ້ອຍໆ ໄດ້ເງິນບໍ່ໄດ້ຫຼາຍ ເຮົາກໍຕ້ອງເຮັດດ້ວຍຕົວເອງ. ຄັນວ່າໄດ້ຫຼາຍ ຈັ່ງສາມາດຫາຄົນອື່ນມາຊ່ວຍໄດ້ແບບນີ້ນະ. ເພາະສະນັ້ນ ຄືທຸກຢ່າງຈະຖ່າຍດ້ວຍຕົວເອງ ໃຊ້ຂາຕັ້ງກ້ອງໃນການຖ່າຍຄລິບໃນແຕ່ລະມື້ນະທຸກຄົນ. ຍ່າງໄປຍ່າງມາ ຍ່າງມາຍ່າງໄປ ກວ່າຊິໄດ້ແຕ່ລະຄລິບ. ຜູ້ໃດເຄີຍເຫັນເບື້ອງຫຼັງກໍຊິຮູ້ດີວ່າຈອຍຖ່າຍຄລິບໃນແຕ່ລະມື້ເປັນແນວໃດ. ແລະ ສຳລັບຄລິບຕົວນີ້ ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ຈອຍກໍຊິໄດ້ຂໍຈົບສ່ຳນີ້ ແລ້ວຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.